ດີພີ່ນ້ອງເນາະ, ຄລິບນີ້ເຮົາຊິພາພີ່ນ້ອງມາຫາຫອຍເນາະ. ຕອນນີ້ເຮົາກໍມາເປີດຄລິບຢູ່ນາເນາະ. ຄລິບນີ້ເຮົາຊິພາພີ່ນ້ອງໄປເກັບຫອຍ ເພາະວ່າຕອນນີ້ກໍມາຮອດນາແລ້ວ ຊິມາ ນີ້ກໍແມ່ນພາບບັນຍາກາດຢູ່ທົ່ງໄຮ່ທົ່ງນາເນາະ. ພາບບັນຍາກາດທົ່ງໄຮ່ທົ່ງນາຍາມແລງເນາະພີ່ນ້ອງ. ໂອ້ ນາໄຮ່ບັກໃຫຍ່ເນາະ, ນາຫາໄຮ່ເນາະ, ໄຮ່ບັກໃຫຍ່ ບັກໃຫຍ່. ໂອ້ຍ ເປັນດຳເນາະ. ດຽວເຮົາພາພີ່ນ້ອງໄປເລາະຫາຫອຍກັນເລີຍເນາະ. ໄປ ພີ່ນ້ອງ, ຕອນນີ້ເຮົາມາພໍ້ໄຂ່ນົກເນາະພີ່ນ້ອງເນາະ. ໄຂ່ນົກ ໄຂ່ນົກພີ່ນ້ອງ. ໜ້າຈະເປັນໄຂ່ນົກ ໜ້າຈະເປັນໄຂ່ນົກແທ້ໆເນາະ. ແມ່ນບໍ່? ແມ່ມັນຮ້ອງຢູ່ນະ. ໂອ້ ໄຂ່ນົກມີຫຼາຍ, ບາງຢ່າງເຮົາກໍພໍ້ອີກໄຂ່ໜຶ່ງຢູ່ເບື້ອງນັ້ນ. ດຽວເຮົາຊິບໍ່ເອົາ ເຮົາຊິຖ່າຍຮູບໄປຊື່ເນາະ ປາມັນ. ອາດຈະເປັນໄຂ່ນົກແທ້ໆເນາະ, ແມ່ມັນບິນຮ້ອງ. ດຽວເຮົາຊິພາພີ່ນ້ອງໄປເກັບຫອຍເນາະ, ຫາຫອຍກ່ອນ. ໂອ້ ນີ້ຫອຍພີ່ນ້ອງ ຫອຍ. ໄປ ດຽວເຮົາຂີ່ລົດໄປທາງໜ້າຕໍ່ເນາະ. ນີ້ໝາກໄຂ່ຫອຍ. ໂອ້ ສາມ ຕົວນ້ອຍເຮົາບໍ່ເອົາ ປ່ອຍມັນ ເອົາແຕ່ຕົວໃຫຍ່. ນີ້ພີ່ນ້ອງ ຫຼາຍໆ ນີ້ ໝາກຫອຍ ໝາກຫອຍນາເນາະ ບໍ່ແມ່ນຫອຍຈູບເດ້ ໝາກຫອຍນາ. ຫອຍນີ້ເຮົາຊິເອົາໄປຕົ້ມແລ້ວກໍຈີມເອົານະພີ່ນ້ອງ. ໂອ້ ໂອ້ ກອງກັນຢູ່ພຸ້ນ. ວ້າ ໜ້າໄຮ່ບັກໃຫຍ່ເລີຍ. ຕາເວັນກໍໃກ້ຊິຕົກແລ້ວພີ່ນ້ອງ. ມື້ນີ້ມາຄ່ຳແລ້ວມື້ນີ້. ນະ ນີ້ພີ່ນ້ອງເອີຍ ສາມໜ່ວຍ ສີ່ໜ່ວຍ. ໂຮມກັນນີ້ພີ່ນ້ອງ. ໂອ້ ສາມສີ່ໜ່ວຍ ນີ້ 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 ເອົາມາຄ່ຳແດ່ແລ້ວພີ່ນ້ອງ. ໂອ້ ເລີ່ມຈະບໍ່ເຫັນຫອຍແລ້ວ ຕາເວັນຊິຕົກແລ້ວ. ສອງໂຄມກັນ. ໂຄມກັນ. ນີ້ ໄດ້ຫຼາຍເຕີບ. ໂອ້ ພີ່ນ້ອງ ສີ່ໜ່ວຍ ສີ່ໜ່ວຍ ສີ່ໜ່ວຍເລີຍ. ຫຼາຍ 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 ນີ້ ພີ່ນ້ອງ ໂອ້ ໂອ້ ຫຼາຍ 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 ອໍ ຫອຍມັນເຊື່ອງກັນນີ້. ຫອຍນາເດີພີ່ນ້ອງເດີ ຫອຍນາເດີ. ມາເດີ ມາເດີ ມາເດີພີ່ນ້ອງເດີ ມາເກັບຫອຍນຳກັນເດີ. ຝົນຕົກໃໝ່ ຝົນຕົກໃໝ່. ເຮົາຊິເລືອກເອົາແຕ່ໜ່ວຍໃຫຍ່ໆ ນ້ອຍຫຼາຍ ປ່ອຍ. ຝົນຕົກໃໝ່ນີ້ຫອຍອອກຫຼາຍເດ້ພີ່ນ້ອງເນາະ. ໜຶ່ງ ສອງ ສາມ ເກັບຫອຍເດີ ເກັບຫອຍເດີ. ນີ້ນະພີ່ນ້ອງ ຫອຍເຮົາກໍໄດ້ຫຼາຍເຕີບ ໃສ່ກະຕ່າໂລດເນາະ. ເອົາ ຊິປະມານນີ້ແຫຼະເນາະພີ່ນ້ອງເນາະ. ໂອ້ ໝາກຫວ້າກໍມີພີ່ນ້ອງ ໝາກຫວ້າ. ນີ້ພີ່ນ້ອງ ໝາກຫວ້າກໍມີພີ່ນ້ອງ ໝາກຫວ້າເຂົ້າເນາະ ເພິ່ນເອີ້ນ. ຫວ້າເຂົ້າ ຫວ້າເຂົ້າພີ່ນ້ອງ. ໂອ້ ຫຼາຍພີ່ນ້ອງ. ບໍ່ສຸກປານໃດ. ໝາກທີ່ມັນສຸກນີ້ແມ່ນເປັນສີດຳໆເນາະ. ໝາກອັນນີ້ກໍມີຕົ້ນແຊບຕົ້ນບໍ່ແຊບຄືກັນເດ້ພີ່ນ້ອງ. ຫາກໂດຍສ່ວນໂຕແລ້ວ ຂ້ອຍບໍ່ມັກປານໃດດອກໝາກຫວ້າເຂົ້ານະ ຂ້ອຍມັກໝາກຫວ້າສະໝັງເນາະ ມັນຈະອອກສົ້ມໆໜ້ອຍໜຶ່ງ ຕຳແຈ່ວກໍໄດ້ ກິນກັບໝາກ ນີ້ເນາະ ໝາກຫວ້າສະໝັງ ເອົາບໍ່ທັນສຸກ.